ສະບາຍດີ, ມື້ນີ້ເຮົາຈະມາຕໍ່ຈາກຄລິບທີ່ແລ້ວເນາະ. ສຳລັບຄລິບທີ່ແລ້ວແມ່ນການສ້າງຂໍ້ສອບຫຼາຍຂໍ້ໃນໜ້າດຽວເນາະ. ມື້ນີ້ເຮົາຈະມາສ້າງເປັນການສ້າງໂປຣແກຣມສຳລັບລົງທະບຽນຜູ້ຮຽນ. ໂດຍໂປຣແກຣມນີ້ຈະເກັບຂໍ້ມູນການລົງທະບຽນລົງໃນຖານຂໍ້ມູນຂອງ Microsoft Access. ສຳລັບການອອກແບບໂປຣແກຣມນີ້ກໍຄືວ່າເນາະ, ຄືວ່າຫາກຜູ້ຮຽນເປັນຄົນໃໝ່ທີ່ບໍ່ເຄີຍໄດ້ລົງທະບຽນຮຽນມາກ່ອນ, ໂປຣແກຣມຈະຕ້ອງບັນທຶກຂໍ້ມູນສ່ວນຕົວທີ່ຈະປະກອບໄປດ້ວຍລະຫັດຜູ້ຮຽນ ແລ້ວກໍຊື່ນາມສະກຸນ ເພື່ອຈະເກັບລົງໃນຖານຂໍ້ມູນຂອງ Microsoft Access. ແຕ່ວ່າຖ້າຫາກວ່າຜູ້ຮຽນຄົນນັ້ນເຄີຍຜ່ານການລົງທະບຽນມາແລ້ວເນາະ, ໂຕນີ້ໂປຣແກຣມກໍຈະໃຫ້ຜູ້ຮຽນຄົນນັ້ນບັນທຶກສະເພາະລະຫັດປະຈຳຕົວຢ່າງດຽວ. ຈາກນັ້ນໂປຣແກຣມຈະນຳຜູ້ຮຽນນັ້ນເຂົ້າໄປສູ່ບົດຮຽນໄດ້ເລີຍ. ໂດຍໂປຣແກຣມນີ້ເນາະ ຈະເຮັດການກວດສອບຢູ່ໃນຖານຂໍ້ມູນວ່າ ຜູ້ຮຽນຜູ້ນັ້ນມີລະຫັດຢູ່ໃນຖານຂໍ້ມູນແລ້ວຫຼືບໍ່. ຖ້າມີກໍເຂົ້າສູ່ບົດຮຽນໄດ້ເລີຍເນາະ, ຖ້າບໍ່ມີກໍຈະເຂົ້າຂັ້ນຕອນການຮັບຊື່ນາມສະກຸນເນາະ, ເຊິ່ງເຮົາຈະມາເລີ່ມກັນເລີຍ. ຂັ້ນຕອນທຳອິດແມ່ນໃຫ້ເຮົາເອົາໄອຄອນ Interaction ໂຕນີ້ມາວາງໄວ້ໃນເສັ້ນ Flow Line. ຈາກນັ້ນເຮົາກຳນົດຊື່ຂອງມັນເປັນ ໂຕນີ້ແມ່ນ Student ID ເນາະ, ໂຕນີ້ແມ່ນສຳລັບເກັບລະຫັດນັກຮຽນເນາະ ຫຼືວ່ານັກສຶກສາ. ຫຼັງຈາກນັ້ນເຮົາເອົາໄອຄອນ Map ໂຕນີ້ ຄລິກຄ້າງລາກມາວາງໄວ້ທາງຫຼັງຂອງໄອຄອນ Interaction ຂອງ Student ID ນີ້ເນາະ. ແລ້ວເຮົາຈະມີໜ້າຕ່າງ Response Type ອອກມາ, ໃຫ້ເຮົາເລືອກ Response Type ເປັນ Text Entry ເນາະ, ສຳລັບເປັນຊ່ອງໃນການປ້ອນຂໍ້ມູນລະຫັດນັກສຶກສາ. ແລ້ວເຮົາກໍກົດທີ່ໂອເຄ. ຈາກນັ້ນໃຫ້ເຮົາກຳນົດຊື່ໂຕນີ້ເນາະ ເປັນໝາຍດາວໂຕນີ້ເນາະ. ສຳລັບໝາຍດາວນີ້ຈະໝາຍຄວາມວ່າສາມາດຮັບໄດ້ທຸກຄ່າ, ເຮົາຈະພິມຫຍັງໃສ່ ມັນກໍຈະຜ່ານໄປເລີຍເນາະ, ມັນຈະເກັບຄ່າຜ່ານໄປເລີຍໂຕນີ້. ຖ້າວ່າເຮົາກຳນົດ 1 ສະແດງວ່າເຮົາພິມແຕ່ 1 ຢ່າງດຽວຈຶ່ງຈະຜ່ານເນາະ. ຖ້າກຳນົດເປັນແມ່ນຫຍັງກະຢ່າເນາະ, ຕ້ອງພິມຢ່າງນັ້ນຢ່າງດຽວມັນເຖິງຈະຜ່ານ. ແຕ່ສະເພາະໝາຍດາວນີ້ແມ່ນເຮົາພິມຫຍັງໄປມັນກໍຈະຜ່ານເນາະ. ຫຼັງຈາກນັ້ນໃຫ້ເຮົາກົດປຸ່ມຢູ່ທີ່ຄີບອດເນາະ, ກົດ Control ຄ້າງໄວ້ ແລ້ວເອົາເມົາສ໌ຄລິກໃສ່ລູກສອນໂຕນີ້ ເພື່ອຈະໃຫ້ລູກສອນໂຕນີ້ເນາະ ກ້າວໄປໃນເສັ້ນ Flow Line ໃນຂັ້ນຕອນຕໍ່ໄປ. ຈາກນັ້ນເຮົາມາດັບເບິນຄລິກທີ່ໄອຄອນ Interaction ເພື່ອຈະປັບແຕ່ງໜ້າຂອງການປ້ອນລະຫັດນີ້ເນາະ. ເຮົາກໍສາມາດເອົານີ້ຂຶ້ນມາຂຽນໃສ່ວ່າ Input Student ID ເນາະ, ໂຕນີ້ແມ່ນສຳລັບໃຫ້ຜູ້ໃຊ້ປ້ອນລະຫັດປະຈຳຕົວຂອງຜູ້ໃຊ້ເນາະ. ຈາກນັ້ນເຮົາກໍປິດອອກເລີຍ. ຂັ້ນຕອນຕໍ່ໄປໃຫ້ເຮົາດັບເບິນຄລິກເຂົ້າໄປທີ່ໄອຄອນ Map, ດັບເບິນຄລິກເຂົ້າໄປທີ່ໄອຄອນ Map ຂອງເຄື່ອງໝາຍດາວໂຕນີ້ ຈະຂຶ້ນມາເປັນເລເວວທີ 2 ເນາະ ໂຕນີ້. ເນື່ອງຈາກມາເລເວວທີ 2 ແລ້ວ ເຮົາລາກສັນຍະລັກ Calculation ນີ້ມາວາງໄວ້ໃນເສັ້ນ Flow Line ຂອງເລເວວທີ 2 ແລ້ວເຮົາຈະກຳນົດຊື່ເປັນ ID ເນາະ ໂຕນີ້. ໂຕນີ້ໝາຍຄວາມວ່າ ໂຕນີ້ຈະເປັນໂປຣແກຣມສຳລັບບັນທຶກ ລະຫັດນັກສຶກສາລົງໃນຖານຂໍ້ມູນໂຕນີ້. ສະນັ້ນເຮົາຕັ້ງຊື່ເປັນ ID ຖ້າເຮົາຕັ້ງຊື່ເປັນ Student ID ຄືກັນເນາະ ໄອຄອນຊື່ຄືກັນ ເວລາຂຽນໂປຣແກຣມມັນຈະ ຊອບແວເນາະ ມັນຈະອ່ານຂໍ້ມູນແລ້ວມັນຈະງົງເນາະ. ສະນັ້ນເຮົາຈະຕັ້ງຊື່ຕ່າງກັນ. ຈາກນັ້ນເຮົາກໍດັບເບິນຄລິກເຂົ້າໄປເພື່ອຈະຂຽນໂປຣແກຣມໃສ່ໄປເລີຍ. ເຮົາຈະກຳນົດເປັນໂຄດໜຶ່ງເນາະ. ໂຄດໜຶ່ງນີ້ໝາຍຄວາມວ່າເປັນໂຕນີ້ເນາະ ຊ່ອງສຳລັບເປັນ text entry ເປັນຊ່ອງສຳລັບເກັບລະຫັດຂອງຜູ້ຮຽນ ເທົ່າກັບ entry text ກໍຄືໂຕນີ້ເນາະ ເປັນ text entry ທີ່ເຮົາເລືອກຜ່ານມາເມື່ອກີ້ນີ້. ຈາກນັ້ນເຮົາກໍມາຂຽນໂປຣແກຣມສຳລັບເກັບລົງໃນຖານຂໍ້ມູນເລີຍເນາະ ODBC handle ODBC open window handle ODBC error check database. ໂຕນີ້ໝາຍຄວາມວ່າໃຫ້ ODBC ໂຕນີ້ເນາະ ເປີດໄຟລ໌ Access ທີ່ມີຊື່ວ່າ check database ເນາະ ເຊິ່ງເຮົາຈະໄດ້ສ້າງໃນຂັ້ນຕອນຕໍ່ໄປ ເພື່ອຈະເກັບລົງໃນຖານຂໍ້ມູນໂຕນີ້ເນາະ ຊື່ໂຕນີ້ check database ໂຕນີ້. ບັດນີ້ເຮົາມາກຳນົດວ່າເຊັກໜຶ່ງເນາະ ໂຕນີ້ແມ່ນສຳລັບກວດສອບຄ່າວ່າ ລະຫັດນັກສຶກສາຜູ້ນັ້ນມີຢູ່ໃນຖານຂໍ້ມູນແລ້ວຫຼືບໍ່ ໂດຍການໃສ່ເນາະ ເຊັກໜຶ່ງເນາະ ເປັນຊ່ອງຈ້ຳເທົ່າກັບ ODBC execute ODBC handle. ສຳລັບຜູ້ໃດທີ່ເຄີຍຂຽນ SQL ມາເນາະ ກໍໜ້າຈະຄຸ້ນເຄີຍກັບໂຄດນີ້ເນາະ. Select code ເນາະ select code ໂຕນີ້ from table ໜຶ່ງ where where code ໜຶ່ງ ເທົ່າກັບ code. ເນາະ ໝາຍຄວາມວ່າເຊັກເບິ່ງວ່າ ໂຄດນີ້ທີ່ເຮົາປ້ອນເຂົ້າມາມີແລ້ວຫຼືບໍ່ຢູ່ໃນໂຄດໂຕນີ້ເນາະ ຂອງຖານຂໍ້ມູນ. ODBC close ODBC handle. ຕໍ່ໄປເຮົາມາຂຽນຄ່າກວດສອບເນາະວ່າ ຖ້າເຊັກໜຶ່ງເທົ່າກັບໂຄດໜຶ່ງ ຖ້າວ່າເຊັກໜຶ່ງນີ້ເນາະ ທີ່ວ່າກວດສອບຢູ່ໃນຖານຂໍ້ມູນນີ້ວ່າເທົ່າກັບໂຄດໜຶ່ງໂຕນີ້ ໃຫ້ໄປທີ່ icon id at ໃຫ້ໄປອ່ານຂໍ້ມູນເນາະ read database ເປັນອ່ານຂໍ້ມູນຈາກຖານຂໍ້ມູນ ເພື່ອຈະມາໂຊ ສະແດງຂໍ້ມູນເລີຍ. Else if check ໜຶ່ງ ບໍ່ເທົ່າກັບໂຄດໜຶ່ງ then go to icon id add. ຖ້າວ່າເຊັກໜຶ່ງ ຕົວນີ້ເນາະ ເວລາກວດຢູ່ໃນຖານຂໍ້ມູນ ບໍ່ເທົ່າກັບໂຄດໜຶ່ງ ຫຼືວ່າບໍ່ມີ ປ້ອນລະຫັດນັກສຶກສາແລ້ວ ບໍ່ມີຢູ່ໃນຖານຂໍ້ມູນ ໃຫ້ໄປ icon input name ເນາະ ຕົວນີ້. ຖ້າວ່າບໍ່ມີແລ້ວ ຈະໃຫ້ມັນແລ່ນໄປຫາ icon ຕົວນີ້ ເພື່ອເກັບຊື່ນາມສະກຸນຕໍ່ໄປເນາະ ເຊິ່ງຈະໄດ້ຂຽນໃນຂັ້ນຕອນຕໍ່ໄປ. ຫຼັງຈາກທີ່ເຮົາພິມໂປຣແກຣມສຳເລັດລຽບຮ້ອຍແລ້ວເນາະ, ຈາກນັ້ນໃຫ້ເຮົາປິດໜ້າຕ່າງຕົວນີ້ອອກ. ຫຼັງຈາກປິດແລ້ວ ໂປຣແກຣມກໍຈະຖາມວ່າໃຫ້ເຮົາບັນທຶກຫຼືບໍ່ເນາະ, ເຮົາກໍເລືອກໄປທີ່ yes ເນາະ ເພື່ອບັນທຶກ ເພື່ອບັນທຶກຄ່າເນາະ ເປັນໂຄດໜຶ່ງ. ຫຼັງຈາກນັ້ນມັນຈະຖາມຫາຟັງຊັນຂອງ ODBC ເນາະ ທີ່ເຮົາຂຽນໄປນັ້ນເນາະ, ໃຫ້ເຮົາເລືອກເປັນ ODBC.U32 ເນາະ ແລ້ວກໍ open ໄປ. ຕໍ່ໄປກໍເລືອກຄືກັນເນາະ ODBC.32. ແຕ່ວ່າປັດຈຸບັນນີ້ເຮົາຍັງບໍ່ທັນໄດ້ສ້າງໄອຄອນຂອງ read database ແລະ input name ເທື່ອເນາະ, ມັນຈະປິດບໍ່ໄດ້ເນາະ. ໃຫ້ເຮົາເກັບໂປຣແກຣມ ໜ້າຕ່າງໂປຣແກຣມຕົວນີ້ໄວ້ທາງດ້ານເທິງນີ້ ປະໄວ້ກ່ອນ. ຕໍ່ໄປເຮົາຈະມາສ້າງ ປິດ level 2 ນີ້ອອກ ແລ້ວເຮົາຈະມາສ້າງໄອຄອນ read database ແລ້ວກໍ input name ໃນຕໍ່ໄປເລີຍເນາະ. ຕໍ່ໄປໃຫ້ເຮົາ ແລ້ວເຮົາຄ່ອຍກັບມາປິດເພື່ອບັນທຶກໃຫ້ມັນໄດ້ເນາະ. ສຳລັບຕໍ່ໄປເຮົາຈະມາສ້າງໄອຄອນຂອງ read database ໃຫ້ເຮົາເລືອກລາກໄອຄອນ calculation ມາວາງໄວ້ທີ່ເສັ້ນທາງລຸ່ມຂອງເສັ້ນ flow line ເນາະ. ຈາກນັ້ນເຮົາກໍກຳນົດຊື່ເປັນ read database ນີ້ເນາະ ເປັນການອ່ານຂໍ້ມູນຈາກຖານຂໍ້ມູນ. ແລ້ວເຮົາກໍດັບເບິນຄລິກເພື່ອເຂົ້າໄປແກ້ໄຂ, ເຊິ່ງເຮົາຈະຂຽນໂຄດໃນການອ່ານຂໍ້ມູນ. ເຮົາຈະໄດ້ພິມໂປຣແກຣມໂຄດເນາະ ໃນການອ່ານຂໍ້ມູນກໍຄື ODBC handle ODBC open window handle ODBC error check database ຕໍ່ໄປເຮົາຈະມາກຳນົດ recode recode ແມ່ນໝາຍຄວາມວ່າເປັນສັນຍະລັກທີ່ ເປັນຕົວປ່ຽນເນາະ ທີ່ຈະເກັບຄ່າໂຄດ ເກັບຄ່າລະຫັດນັກສຶກສານີ້ມາສະແດງຢູ່ໃນໜ້າຈໍໂປຣແກຣມຂອງເຮົາເນາະ. ຖ້າເຮົາກຳນົດເປັນໂຄດ ມັນກໍຈະໄປເຕັງກັບໂຄດໂຕນີ້ເນາະ. ສະນັ້ນເຮົາກໍເລືອກເປັນຣີໂຄດເອົາ ເພື່ອຈະບໍ່ໃຫ້ມັນສັບສົນ. Execute ODBC Handle Select Select Code From Table 1 Where Code ເທົ່າກັບ ໂຄດ 1. ນີ້ເນາະ ໂຕນີ້ໝາຍຄວາມວ່າເຮົາຈະເປີດອ່ານຂໍ້ມູນຈາກຖານຂໍ້ມູນຂອງໂຄດ 1 ໂຕນີ້ເນາະ ໂຄດ 1 ທີ່ເຮົາເກັບຜ່ານມານີ້. Rename ສຳລັບ Rename ນີ້ໝາຍຄວາມວ່າເຮົາຈະກຳນົດເປັນການສະແດງຊື່ເນາະ ກໍຄືດຶງຊື່ຈາກຖານຂໍ້ມູນໂຕ Check Database ໂຕນີ້ເນາະ ມາສະແດງໃນໜ້າຈໍໂປຣແກຣມ. ເຮົາຈະໃສ່ເປັນ Rename ເນາະ ຖ້າເຮົາໃສ່ Name ມັນຈະໄປຕຳກັບຄ່າຂອງຊື່ທີ່ເຮົາຈະເກັບ ກໍໃສ່ຄືກັນເລີຍເນາະ. ODBC Handle ໂຕນີ້ Select Name ໂຕນີ້ From Table 1 ເນາະ ປ່ຽນແລ້ວກັນໂຄດ 1 ແລ້ວເຮົາກໍປິດ ODBC Close ODBC Handle ຫຼັງຈາກພິມໂປຣແກຣມສຳເລັດຮຽບຮ້ອຍແລ້ວ ເຮົາກໍປິດໜ້າຈໍເນາະ ໂປຣແກຣມຈະຖາມບັນທຶກເນາະ ເຮົາກໍເລືອກເປັນ Yes. ສຳລັບຕົວປ່ຽນໃໝ່ທີ່ເພີ່ມຂຶ້ນມາກໍຄື Recode ແລ້ວກໍ Rename ເນາະ ມັນກໍຈະໃຫ້ເກັບຄ່າ ກໍໂອເຄ ໂອເຄໄປເລີຍເນາະ. ໂຕນີ້ສຳລັບການເກັບລະຫັດນັກສຶກສາກໍສຳເລັດໄປແລ້ວເນາະ. ຕໍ່ໄປເຮົາມາເບິ່ງ ບາດນີ້ເຮົາກໍເອົາໄອຄອນມາສະແດງວ່າຊື່ຖານຂໍ້ມູນທີ່ເຮົາຂຽນໂຕນີ້ເນາະ Recode ກັບ Rename ນີ້ມາສະແດງຢູ່ໃນໜ້າຈໍຂອງເຮົາເນາະ ໂດຍລາກເອົາໄອຄອນ Display ນີ້ມາວາງໄວ້ໃນລຸ່ມເສັ້ນໂຟລດີ ກໍຄື Display ເປັນໄອຄອນ Display ເລີຍເນາະ ໃສ່ຕັ້ງຊື່ໄວ້ແນວນີ້ເລີຍ ໃຫ້ມັນງ່າຍເນາະ ເປັນໄອຄອນສຳລັບສະແດງຊື່ ແລະ ລະຫັດ ທີ່ເຮົາກຳນົດມາເມື່ອກີ້. ຈາກນັ້ນດັບເບິນຄລິກເຂົ້າໄປແກ້ໄຂ. ເຮົາກໍວ່າ Student ID Recode Name ສອງຈ້ຳ Student ID ແລ້ວເຮົາກໍເອົາຕົວປ່ຽນທີ່ເຮົາເກັບໄວ້ເມື່ອກີ້ເນາະມາໃສ່. ໝາຍຄວາມວ່າເຮົາຈະສະແດງວ່າ Student ID ແລ້ວກໍມັນຈະດຶງຄ່າຂໍ້ມູນຈາກຖານຂໍ້ມູນມາໂຊຢູ່ຕົວນີ້ເນາະ ແລ້ວກໍຊື່ມາໂຊຢູ່ນີ້. Has been register already ກໍໝາຍຄວາມວ່າ ລະຫັດຜູ້ນີ້ກັບຊື່ຜູ້ນີ້ໄດ້ລົງທະບຽນຮຽບຮ້ອຍແລ້ວເນາະ ຮຽບຮ້ອຍແລ້ວເນາະ ໂຕນີ້. ຈາກນັ້ນເຮົາກໍປິດໜ້າຈໍໂຕນີ້ອອກ. ແລ້ວຕໍ່ໄປເຮົາກໍລາກໄອຄອນເວດໂຕນີ້ເນາະ ມາວາງ ເພື່ອໃຫ້ ແລ້ວເຮົາເອົາໂຊບັດທອມນີ້ອອກ ແລ້ວກໍເອົາໃສ່ເມົາສ໌ຄລິກກັບຄີເພດ ເພື່ອວ່າກົດຄີໃດກໍໄດ້ເນາະ ເພື່ອໃຫ້ມັນຜ່ານ press any key ໂຕນີ້ເນາະ ກົດຄີໃດກໍໄດ້ໃຫ້ມັນຜ່ານເນາະ ກໍຄືວ່າໃສ່ press ນັ້ນລະ press key ກົດຄີໃດກໍໄດ້ໃຫ້ມັນຜ່ານໄປຂັ້ນຕອນຕໍ່ໄປເລີຍ. ຈາກນັ້ນເລືອກໄອຄອນ erase ເນາະ eraser ນີ້ມາວາງໄວ້ໃນ ເສັ້ນໂຟລາຍ ເພື່ອຈະລ້າງຂໍ້ມູນຂອງໄອຄອນດິສເພລໂຕນີ້ເນາະ. ຈາກນັ້ນ ເຮົາມາລາກມາວາງໄວ້ນີ້ແລ້ວ ເຮົາດັບເບິນຄລິກທີ່ໄອຄອນດິສເພລນີ້ເນາະ ໄອຄອນດິສເພລໂຕນີ້ ແລ້ວກໍປິດໜ້າຈໍໂຕນີ້ອອກ. ຈາກນັ້ນກົດຊີບຄ້າງໄວ້ ແລ້ວດັບເບິນຄລິກທີ່ຮູບໂຕນີ້ເນາະ ລົບຂໍ້ມູນນີ້ ແລ້ວນຳເມົາສ໌ໄປຄລິກຂໍ້ຄວາມທີ່ເປັນຊື່ລະຫັດຕ່າງໆນີ້ອອກເນາະ ໃຫ້ມັນຫາຍອອກຈາກໜ້າຈໍໄປເລີຍເນາະ ແລ້ວກໍເຮົາກໍປິດອອກໄດ້ເລີຍ ເພື່ອຈະເຄຍຄ່າບໍ່ໃຫ້ຂໍ້ມູນຕ່າງໆຈະໄປໃນໜ້າຕໍ່ໄປເນາະ. ຫຼັງຈາກນັ້ນ ເຮົາເອົາໄອຄອນແຄນຄູເລຊັນນີ້ມາວາງໃສ່ທາງລຸ່ມ ເພື່ອຈະໃຫ້ມັນໄປຫາບົດຮຽນເນາະ go to lesson ຕົວນີ້ເນາະ. ຫຼັງຈາກທີ່ວ່າຮັບຕົວນີ້ເຂົ້າມາອ່ານຂໍ້ມູນວ່າມີແລ້ວ ໃຫ້ມັນແລ່ນເຂົ້າໄປຫາບົດຮຽນເລີຍເນາະ. ຖ້າວ່າເຮົາບໍ່ເຮັດແນວນີ້ ມັນກໍຈະແລ່ນໄປຫາໄອຄອນໂຕຮັບຊື່ເນາະ. ສະນັ້ນເຮົາຕ້ອງຂຽນໂຄດຕົວນີ້ໃຫ້ມັນໄປຫາໄອຄອນບົດຮຽນເນາະ ຕົວນີ້. ເຮົາກໍໃສ່ດັບເບິນຄລິກເຂົ້າໄປ ຕົວນີ້ຂຽນໂປຣແກຣມວ່າ go to icon id at lesson ເນາະ. ແລ້ວເຮົາ ຕົວນີ້ເຮົາຍ້າຍໜ້າຈໍມາໄວ້ທາງດ້ານຂວາມືກ່ອນເນາະ ເພາະວ່າໄອຄອນຂອງ lesson ນີ້ເຮົາຍັງບໍ່ມີເທື່ອ. ສະນັ້ນເຮົາປິດແລ້ວມັນຈະບັນທຶກບໍ່ໄດ້ເນາະ. ຈາກນັ້ນເຮົາ ຕໍ່ໄປແມ່ນເຮົາມາສ້າງໜ້າຈໍສຳລັບຮັບຊື່ຂອງຜູ້ຮຽນ. ຕົວນີ້ເນາະ ຮັບຊື່ຂອງຜູ້ຮຽນ ເຮົາກໍສ້າງ ສ້າງສັນຍະລັກ Interaction ແລະ ສັນຍະລັກ Map ຄືກັນກັບຮັບລະຫັດນັກສຶກສານີ້ເນາະ. ໂດຍເຮົາເອົາຕົວນີ້ມາໃສ່ວາງໄວ້ນີ້ ເຮົາກໍໃສ່ຊື່ໄອຄອນເປັນ Input Name ດັ່ງທີ່ເຮົາໄດ້ສ້າງໄວ້ໃນ ຂຽນໂປຣແກຣມໄວ້ໃນ ID ນັ້ນເນາະ ຕົວນີ້ເນາະ. ແລ້ວເຮົາກໍເອົາໄອຄອນ Map ມາວາງໄວ້ ກໍເລືອກເປັນ Text Entry ຄືເກົ່າເນາະ ແລ້ວກໍໂອເຄໄປ. ນີ້ເຮົາກໍກຳນົດເປັນໄມ້ດາວຄືເກົ່າ ແລ້ວກໍກົດ Control ຄ້າງໄວ້ ຄລິກທີ່ລູກສອນຄືເກົ່າ ເຮັດແບບດຽວກັນເລີຍເນາະ. ແລ້ວເຮົາກໍເຂົ້າໄປປັບແຕ່ງໜ້າຈໍ ໃຫ້ເຮົາໃສ່ຊື່ນີ້ ແລ້ວກໍປິດອອກໄດ້ເລີຍ. ສຳລັບໄອຄອນ ID ຕົວນີ້ ເຮົາມີຄົບແລ້ວເນາະ Read Database ຕົວນີ້ເນາະ ກໍຄືໄອຄອນ Read Database ຕົວນີ້ກໍຄືໄອຄອນຕົວນີ້ ແລ້ວກໍ Input Name ກໍຄືໄອຄອນຕົວນີ້ ເຮົາສາມາດປິດອອກໄດ້ເລີຍເນາະ ຕົວນີ້. ແລ້ວມັນຈະຖາມວ່າບັນທຶກຫຼືບໍ່ ເຮົາກໍ Yes ໄປເລີຍ ຕົວນີ້ ຖືວ່າປິດຜ່ານເນາະ ຕົວນີ້. ຈາກນັ້ນຕໍ່ໄປເຮົາມາດັບເບິນຄລິກເຂົ້າໄປທີ່ໄອຄອນໄມ້ດາວຂອງ Input Name ນີ້ເນາະ ຈະເປັນເລເວວທີ 2 ແລ້ວເຮົາເອົາໄອຄອນ Calculation ລາກມາວາງໃສ່ ອັນນີ້. ປ່ຽນເປັນຊື່ເປັນ Name ເນາະ ເມື່ອກີ້ຕົວນີ້ເປັນ ID ແລ້ວ ບັດນີ້ເປັນ Name ເພື່ອກຳນົດຊື່. ແລ້ວຕໍ່ໄປເຮົາກໍຈະດັບເບິນຄລິກເຂົ້າໄປເພື່ອຂຽນໂປຣແກຣມໃຫ້ກັບ Name ຕົວນີ້ເປັນ Name ສອງຈ້ຳເທົ່າກັບ Entry Text ຕົວນີ້ເນາະ ເຮົາຂຽນແຕ່ສ່ຳນີ້ແລ້ວກໍປິດອອກໄດ້ເລີຍ. ຖາມບັນທຶກກໍ Yes ໄປ ມັນຈະເກັບຄ່າໃໝ່ເນາະ ເປັນຄ່າຕົວປ່ຽນຂອງ Name. ໂອເຄ ຮຽບຮ້ອຍແລ້ວເນາະ ສຳລັບໂຕຊື່ ສຳລັບຊ່ອງຂອງການເກັບຊື່ ເຮົາກໍປິດຕົວ Level 2 ນີ້ອອກ. ຕໍ່ໄປເຮົາລາກສັນຍະລັກ Calculation ມາວາງໄວ້ທາງລຸ່ມສຸດເນາະ ຂອງໜ້າ ຂອງເສັ້ນ Flow Line ຕົວນີ້ເພື່ອຈະບັນທຶກຂຽນຂໍ້ມູນ Student ID ກັບ Name ລົງໃນຖານຂໍ້ມູນ ຖ້າວ່າລະຫັດນັກສຶກສາ ຫຼືວ່ານັກສຶກສາຜູ້ໃໝ່ເນາະ ທີ່ບໍ່ເຄີຍເຂົ້າມາລົງທະບຽນຈັກເທື່ອ ຕົວນີ້ເນາະ ມັນຈະເກັບຂໍ້ມູນຕົວນີ້ລົງໄປໃນລະຫັດ ລົງໄປໃນຖານຂໍ້ມູນເນາະ. ເຮົາກໍຂຽນເປັນ ອັນນັ້ນນະ ໃສ່ເປັນ while ເມື່ອກີ້ເຮົາເປັນ read database ແລ້ວ ຕົວນີ້ເຮົາໃສ່ເປັນ while ເນາະ ຂຽນລົງຖານຂໍ້ມູນ. While database ຈາກນັ້ນເຮົາກໍດັບເບິນຄລິກເຂົ້າໄປເພື່ອຂຽນໂປຣແກຣມໃນການບັນທຶກຂໍ້ມູນລົງໃນຖານຂໍ້ມູນ ODBC handle ສອງຈ້ຳເທົ່າກັບ ODBC open window Handle ODBC Error Check Database ເນາະ ຂຽນລົງໃນໄຟລ໌ຂອງ Check Database ຄືເກົ່າເນາະ ຕົວນີ້. ODBC Execute ODBC Handle. ຕໍ່ໄປເຮົາກໍຂຽນຂໍ້ມູນ ຕົວນີ້ແມ່ນສຳລັບ ໂຄດສຳລັບຂຽນຂໍ້ມູນລົງໃນຖານຂໍ້ມູນເນາະ. Insert into table 1 ເປັນ code name score. Value value ເທົ່າກັບ ໂຄດ 1 name score. ນີ້ເນາະ. ຫຼັງຈາກຕົວນີ້ແລ້ວ ເຮົາກໍຈະເອົາໄອຄອນຕົວນີ້ຄືກັນເນາະ ມັນຄ້າຍໆກັນ ເອົາ recode ກັບ rename ນີ້ ເອົາ recode ກັບ rename ນີ້ມາໃສ່ ເພື່ອຈະອ່ານຂໍ້ມູນເນາະ. ຫຼັງຈາກຂຽນແລ້ວ ເຮົາກໍຈະອ່ານຂໍ້ມູນຂອງ recode rename ນີ້ມາເລີຍເນາະ ເພາະວ່າຕົວນີ້ເຮົາ ຖ້າວ່າມັນບໍ່ມີເນາະ ມັນຈະມາຫາໄອຄອນ input ຕົວນີ້ ມັນຈະບໍ່ໄດ້ຜ່ານໄອຄອນຕົວນີ້ເນາະ ມັນຈະບໍ່ໄດ້ read database ອອກມາ. ສະນັ້ນເຮົາຕ້ອງມາຂຽນໃສ່ໃນນີ້. ຕົວນີ້ເນາະ ເກັບຄ່າຕົວນີ້ ຄ່າຂອງ score ຍັງບໍ່ມີເທື່ອ. ຕົວນີ້ຍັງບໍ່ແລ້ວເທື່ອເນາະ ຕົວນີ້ຂຽນຕໍ່ ODBC close ODBC handle go to icon id at lesson. ຫຼັງຈາກຂຽນແລ້ວ ຂຽນຂໍ້ມູນລົງແລ້ວກໍໃຫ້ມັນແລ່ນໄປຫາບົດຮຽນເລີຍເນາະ ຕົວນີ້. ເຊິ່ງຕົວນີ້ເຮົາກໍຈະປິດບໍ່ໄດ້ເທື່ອເນາະ ເພາະວ່າເຮົາຈະ ຕົວນີ້ເຮົາຍັງບໍ່ມີໄອຄອນ ID ຂອງ lesson ຄືກັບຕົວນີ້ເນາະ. ສອງຕົວນີ້ເຮົາກໍເກັບໄວ້ນີ້ກ່ອນ. ຈາກນັ້ນເຮົາລາກໄອ Icon Display ໂຕນີ້ເນາະ ມາວາງໄວ້ໃນລຸ່ມສຸດຂອງເສັ້ນ Flow Line ເພື່ອຈະສ້າງໄອຄອນສຳລັບເນື້ອໃນບົດຮຽນນີ້ເນາະ ຫຼືວ່າບົດຮຽນ Lesson ໂຕນີ້ ເຮົາກໍໃສ່ໄປ Lesson ນີ້ເນາະ. ຫຼັງຈາກສ້າງແລ້ວ ເຮົາກໍສາມາດປິດໄດ້ທັງສອງໂຕ ໂຕນີ້ ປິດໂຕນີ້ອອກ Yes Save ປິດໂຕນີ້ ແລ້ວກໍຖ້າບັນທຶກກໍ Yes ໄປ. ຫຼັງຈາກທີ່ເຮົາສ້າງໄອຄອນ Lesson ໂຕນີ້ຂຶ້ນມາແລ້ວ ຕໍ່ໄປແມ່ນໃຫ້ເຮົາດັບເບິນຄລິກເຂົ້າໄປໂຕນີ້ ເພື່ອຈະຂຽນຂໍ້ມູນລົງໃນໂຕນີ້ເນາະ. Welcome Welcome Rename ເນາະ. Lesson 1 ອັນນີ້ເນາະ ຕົວຢ່າງເຮົາຂຽນອັນນີ້. ຫຼັງຈາກນັ້ນເຮົາກໍປິດໂຕນີ້ອອກເລີຍ. ເຮົາຈະສັງເກດວ່າໂຕນີ້ເນາະ ຄ່າທີ່ເຮົາຂຽນມານີ້ຍັງບໍ່ມີຫຍັງເທື່ອ ມັນກໍຈະເປັນ 0 ໃຫ້ເລີຍເນາະ ໂຕນີ້. ເຮົາປິດໜ້າຈໍອອກແລ້ວ ຕໍ່ໄປເຮົາລາກສັນຍະລັກເວດໂຕນີ້ເນາະ ມາວາງໄວ້ໃນລຸ່ມສຸດຂອງເສັ້ນ Flow Line ແລ້ວຕັ້ງຊື່ເປັນ ກົດຄີໃດກໍໄດ້ເນາະ ກໍຄືໂຕນີ້ ເປັນ Press A Press Key ເນາະ. ເອົາໂຕນີ້ມາໃສ່ນີ້ກໍໄດ້. ໂຕນີ້ເນາະ ຄືກັນ ໂຕນີ້ ເຮົາກໍເອົາຕິກ Show Button ນີ້ອອກ ກໍເຫຼືອແຕ່ຄລິກເມົາສ໌ກັບ Press Key ນີ້ເນາະ. ສຸດທ້າຍກໍຈົບການທຳງານເນາະ ຈົບການເຮັດວຽກ ກໍຄືເອົາໄອຄອນໂຕນີ້ມາໃສ່ Exit ເຮົາກໍຂຽນໂຄດເຂົ້າໄປເນາະ ເພື່ອຈົບການເຮັດວຽກ. ປິດອອກໄປ ແລ້ວກໍຖາມ Yes ປົກກະຕິ. ໂຕນີ້ເນາະ ໂຄດສຳລັບໂປຣແກຣມການສ້າງໂປຣແກຣມການລົງທະບຽນຜູ້ຮຽນເນາະ ໂດຍການເກັບຂໍ້ມູນລົງໃນຖານຂໍ້ມູນ ກໍມີແຕ່ເທົ່ານີ້ເນາະ ທີ່ເຮົາຈະສ້າງ. ເຮົາມາລອງຣັນໂປຣແກຣມກັນເລີຍເນາະ ວ່າມັນຜ່ານໄດ້ຫຼືບໍ່. ນີ້ເຮົາປ້ອນລະຫັດຜູ້ຮຽນເນາະ ກົດປຸ່ມ Enter ໄປ ສະແດງວ່າໂຕນີ້ລະຫັດຜູ້ຮຽນໂຕນີ້ຍັງບໍ່ມີການບັນທຶກເທື່ອເນາະ ມັນກໍຈະໄປຫາ ສຳລັບບັນທຶກຊື່ ແລ້ວກໍມັນກໍຈະໄປຫາໂຕນີ້ເນາະ ກົດຄີໃດກໍໄດ້ ແລ້ວກໍມັນຈະອອກໂປຣແກຣມໄປເລີຍ. ສຳເລັດແລ້ວເນາະ ສຳລັບການຂຽນຊອບແວ ໂປຣແກຣມສຳລັບການເກັບບັນທຶກຂໍ້ມູນການລົງທະບຽນລົງໃນຖານຂໍ້ມູນ. ສຳລັບຄລິບຕໍ່ໄປເນາະ ເຮົາຈະເປັນຄລິບໃດກໍຕິດຕາມໃນຕອນຕໍ່ໄປໄດ້ເລີຍເນາະ. ຂໍຂອບໃຈ.